ສະບາຍດີທ່ານຜູ້ຊົມທຸກໆທ່ານ, ຍິນດີຕ້ອນຮັບເຂົ້າສູ່ຊ່ອງກະປີ Channel. ມື້ນີ້ເຮົາມາເລາະບ້ານແກ້ງໄຄພີ່ນ້ອງ. ຕອນແລກວ່າຊິໄປຖ່າຍຄອບຄົວໂຕແມ່ໝ້າຍຫັ້ນລະພີ່ນ້ອງ, ລ້ຽງລູກຜູ້ດຽວ. ລາວກໍເປັນຕາອີ່ຕົນຂະໜາດເລີຍເດ້ພີ່ນ້ອງ, ສູ້ຊົນຂະໜາດເລີຍ. ແຕ່ວ່າຕອນນີ້ນະ ກະປີຊິໄປເລາະເບິ່ງບ້ານແກ້ງໄຄນີ້ແຫຼະ. ຕອນນີ້ບໍ່ໃຈກຳລັງຖ່າຍຄລິບຢູ່. ມີຄອບຄົວໃດໜ້າສົນໃຈກໍຊິຖາມເພິ່ນເລັກໆນ້ອຍໆພີ່ນ້ອງ, ແລ້ວກະຄັນເພິ່ນບໍ່ມີເຂົ້າບໍ່ມີນ້ຳກໍຊິແບ່ງໃຫ້ເພິ່ນ ພໍໄດ້ຈຸນເຈືອເຂົາເຈົ້າ. ເຄື່ອງຂອງທີ່ເຮົາເອົາມາແຈກຢາຍຜູ້ຄົນນີ້ກໍຈາກທີມງານແມ່ເມກພີ່ນ້ອງ, ແລ້ວກະຕ້ອງຂໍຂອບຄຸນຂອບໃຈທາງທີມງານແມ່ເມກ ແລ້ວກະທ່ານຜູ້ຊົມທຸກໆທ່ານທີ່ໃຫ້ກຳລັງໃຈກະປີເນາະພີ່ນ້ອງ. ດຽວໄປຕິດຕາມຮັບຊົມຮັບຟັງນຳກັນ. ຕອນນີ້ຝົນກຳລັງຊິລົງພີ່ນ້ອງເອີຍ, ບໍ່ຮູ້ວ່າເຮົາຊິລອດຫຼືບໍ່ມື້ນີ້ນະ. ກະປີຊິພາພີ່ນ້ອງຍ່າງເລາະບ້ານໜ້ອຍໜຶ່ງ, ຈະລ້ຽງງົວລ້ຽງຄວາຍ. ແບບນີ້ການໃຊ້ຊີວິດແບບພໍພຽງອີ່ຫຼີອະເລາະເດ້ພີ່ນ້ອງ. ເບິ່ງ ອັນນີ້ກຳລັງເກາະເຮືອນເຮັດເຮືອນ, ແຕ່ລະເຮືອນພໍໄດ້ດູກະໄດ້ແດ່, ບາງຄົນກະດູແຕ່ວ່າຫາບໍ່ໄດ້ກະມີພີ່ນ້ອງ. ມີແຕ່ຊື້ເຂົ້າຊື້ນ້ຳ, ມີແຕ່ລາຍຈ່າຍ, ລາຍໄດ້ບໍ່ຫຼາຍ. ເຮົາຊິບໍ່ປຽກບໍ່ເນາະ, ຝົນກຳລັງຊິຕົກ. ລົງໄປພຸ້ນອີກກະເປັນເຮືອນຂອງນ້ອງອິດພີ່ນ້ອງ. ແຕ່ວ່າຈັກເພິ່ນຢູ່ຫຼືບໍ່ຢູ່ ດຽວຕ້ອງໄດ້ໄປຈອບເບິ່ງ, ເພາະວ່າສ່ວນຫຼາຍແມ່ນເພິ່ນໄປນອນຢູ່ໄຮ່ເລີຍພີ່ນ້ອງ. ກຳລັງຍ່າງເລາະບ້ານແກ້ງໄຄພີ່ນ້ອງ, ພໍດີເຫັນເຮືອນຫຼັງນີ້ ມີຄົນຢູ່ແຕ່ບໍ່ຮູ້ວ່າຜູ້ໃດຢູ່. ສັງກະສີຮົ່ວບໍ່? ຂໍອະນຸຍາດເດີ ເພິ່ນຢູ່ເນາະ. ເອົາ ສະບາຍດີ ໄມ້ບັນຊວນ. ເຈົ້າ ເຈົ້າ ເຈົ້າ. ລາວບໍ່ເຂົ້າໃຈຄວາມລາວບໍ່? ບໍ່ເຂົ້າໃຈ. ຈະຮ້ອງລາວກໍບໍ່ໄດ້ຍິນບໍ່ເມື່ອກີ້? ຫູໜວກ. ຫູໜວກ. ແມ່ເອົາທີ່ໄວ້ ແມ່ເຮົາຄືອ່ອນອັນຊິໄວ້. ລາວຢູ່ນຳໃຜນີ້? ມັນແຕ່ວ່າ ຢູ່ຜູ້ດຽວບໍ່? ໂອ້ ລູກເມຍກໍບໍ່ມີ? ບໍ່ມີເຈົ້າ. ເຄີຍຢູ່ບໍ່? ລາວເຄີຍມີເມຍຢູ່ບໍ່? ເຄີຍບໍ່ເຈົ້າ? ເຄີຍມີເມຍຢູ່ບໍ່? ແຕ່ວ່າເມຍມັນໄດ້ແລ້ວ ເມຍມັນ ເມຍປະມັນ. ເມຍປະ. ເຈົ້າ. ດົນແລ້ວບໍ່? ດົນແລ້ວ ເມຍປະມັນ. ເມຍປະ ແຕ່ວ່າຍັງບໍ່ທັນໄດ້ລູກບໍ່? ເຈົ້າ ບໍ່ໄດ້ລູກເລີຍ ລູກກໍບໍ່ມີ. ຄົນບ້ານນອກ. ແລ້ວເຈົ້າກໍໄປເຮັດໄຮ່ເຮັດສວນຢູ່ບໍ່? ມັນກໍເຮັດໄຮ່ຢູ່ ເຮັດໄຮ່ຢູ່ແຄມພູ. ຢູ່ຜູ້ດຽວ ບໍ່ມີລູກບໍ່ມີເມຍ ບັດຫາຢູ່ຫາກິນໄດ້ໄປຫາໃສມາກິນ? ໄປຫາກິນຢູ່ທະເລພຸ້ນແຫຼະ. ຫາກິນນຳຫ້ວຍນຳຫຍັງບໍ່? ເຈົ້າ. ຫາກິນຢູ່ນຳຫ້ວຍຢູ່ທະເລຫັ້ນແຫຼະ ໃສ່ໝອງໃສ່ນັ້ນແຫຼະ. ທະເລຊັ້ນດອກ ຢູ່ລາວຍັງບໍ່ມີທະເລ. ທະເລ ມີແຕ່ຫ້ວຍເນາະ. ວ່າໃນຫ້ວຍຫັ້ນແຫຼະ. ທະເລລາວເນາະ. ເຈົ້າ. ຫາປູຫາປາບໍ່? ເຈົ້າ. ເພິ່ນຢູ່ ເອົາໝອງເອົາເບັດຫັ້ນແຫຼະຫາກິນ. ໃສ່ເບັດໃສ່ໝອງເອົາ ແລ້ວກໍເປັນບໍ່? ໃສ່ໝອງບໍ່? ກະວ່າເປັນກໍບໍ່ໄດ້ເປັນສ່ຳໃດ ຄັນໄປຜູ້ດຽວກໍມັນບໍ່ຮູ້ຈັກ ແຕ່ວ່າມັນ ເຂົາຮ້ອງກໍບໍ່ຮູ້ ທຳໜວດ ເປັນຫູໜວດ ມັນຮ້ອງກໍມັນບໍ່ຮູ້ເລີຍ. ອັນນ່າ ເຈົ້າຈະໄດ້ເມຍຢູ່ບໍ່ດຽວນີ້ນະ? ບໍ່ມີ. ໝົດແລ້ວແມ່ນບໍ່ຢູ່ບ້ານນີ້ນະ? ແມ່ຮ້າງແມ່ໝ້າຍຍັງເອີຍ. ແມ່ຮ້າງແມ່ໝ້າຍນະຍັງ ຍັງ ບໍ່ມີໃຜຊິເອົາ. ບໍ່ມີເງິນແຕ່ງແລ້ວເລີຍ ເມຍເມືອປະເລີຍເອົາ. ເມຍຄົນເກົ່ານີ້ບໍ່ມີເງິນແຕ່ງ. ບໍ່ມີເງິນແຕ່ງ ແຕ່ວ່າເມຍມັນປະມັນ. ບໍ່ມີເງິນຊິແຕ່ງ. ກໍເຈົ້າຢາກໄດ້ນຳເທົ່າໃດຕອນນັ້ນ? ຈັກລ້ານເຂົາຢາກໄດ້? ຢາກໄດ້ຫັ້ນນະ ບໍ່ຫຼາຍປານໃດ ມີແຕ່ລ້ານປາຍພຸ້ນແຫຼະ. ຄ່າຮີດຄອງມັນບໍ່ມີ. ມີແຕ່ລ້ານປາຍໜຶ່ງ. ເຈົ້າ. ບໍ່ມີໃຫ້ແລ້ວເຂົາເມືອເຮືອນຄືນ. ເຈົ້າ. ແຕ່ວ່າພໍ່ແມ່ມັນຊິເມືອແລ້ວ ເອົາເມືອໃຫ້ຢູ່ເຮືອນນັ້ນແຫຼະ ບໍ່ມີຮີດຄອງ. ເລື່ອງຄ່າດອງບໍ່ວ່າເນາະ. ເນາະ ຕ້ອງໄດ້ປົງເງິນ ຕາມຮີດຄອງປະເພນີ. ເຈົ້າ. ລ້ານປາຍ. ລ້ານປາຍພຸ້ນແຫຼະ ກໍມັນບໍ່ມີຊ້ຳ ເງິນດຽວນີ້ກໍມັນບໍ່ມີ ຈະຫາເງິນແນວໃດວະ? ໃຄແດ່ກໍຈະເມືອ ມີອັນຄອບຄົວໜຶ່ງຢູ່ບ້ານອັນນັ້ນ ເພິ່ນເອົາເມຍ ເຈົ້າ ບໍ່ມີເງິນແຕ່ງ ພັດເຂົາເຈົ້າເອົາເຂົ້າຄຸກ. ໂອ້ ເນາະ. ຕິດຄຸກ 5 ປີ ຫາກໍອອກນີ້. ໂອ້ ພໍແຮງ. ດີແລ້ວຍັງອັນນັ້ນ. ດຽວນີ້ກໍຢາກໄດ້ຢູ່ບໍ່ເມຍນະ? ຢາກໄດ້ຢູ່. ອ້າວ ບໍ່ມີເງິນແຕ່ງແລ້ວ. ບໍ່ມີຜູ້ມັກນະ ຜູ້ໃດຊິບໍ່ຢາກຫັ້ນແຫຼະ ມີເງິນແຕ່ງ ຄົນຊົ່ວ ຄົນຊົ່ວແລ້ວ ແຕ່ວ່າຫູໜວກ ຊິເຮັດແນວໃດ? ຫູບໍ່ໄດ້ຍິນຄັກແມ່ນບໍ່? ເຈົ້າ ບໍ່ໄດ້ຍິນ ຄັນມັນຮ້ອງ ມັນ ຄັນໄປໃກ້ຫັ້ນນະ ແລ້ວເລີຍ ຕ້ອງເວົ້າແຮງໆແມ່ນບໍ່? ຢູ່ໃກ້ໆ ຕ້ອງເວົ້າແຮງຈັ່ງໄດ້ຍິນ. ພໍ່ຂ້ອຍກໍເປັນຄືກັນອັນນີ້ ແມ່ນບໍ່? ເຈົ້າ ແຕ່ວ່າພໍ່ຂ້ອຍນັ້ນບໍ່ໄດ້ຍິນເລີຍໄດ໋ ເຈົ້າ ເຮົາເຂົ້າໃຈຢູ່ແບບນີ້ນະ ເພາະວ່າເຮົາເຈີມາກັບໂຕຕັ້ງແຕ່ນ້ອຍພຸ້ນແຫຼະ ເຈົ້າ ການສື່ສານ. ອໍ ແລ້ວກໍຮັບຈ້າງຮັບຫຍັງແລ້ວກໍໄປບໍ່? ບໍ່ ກໍໄປແລ້ວເຂົາບໍ່ເອົາ. ເຂົາບໍ່ເອົາ ເປັນຫຍັງ ແຕ່ວ່າເຂົາບໍ່ເອົາ? ບໍ່ເອົາເປັນໂສ້ຫັ້ນນະ ໂສ້ຫັ້ນ ແບບໂສ້ມັນເຮັດບໍ່ຖືກໃຈເຂົາ ເຂົາມັນແບບເຂົາໃຫ້ຮັບຈ້າງນີ້ແບບໄວ ມັນໄວ ຄັນເຂົາມັນຄິດອຶຕົນ ມັນຕາມໃຈມັນ ຢາກໄປກໍຢ່າ ມັນຄິດອຶຕົນນັ້ນວ່າ ແຕ່ວ່າຮັບຈ້າງແບບໄປຈີນຫັ້ນ ກໍຈີນບໍ່ ມັນບໍ່ເອົາ ເອົາດຽວນີ້ເຂົາວ່າເຮັດຄືໝູ່ ມັນບໍ່ໄວ ມັນໂສ້ແລ້ວ ມັນປອດແຮງແລ້ວນີ້ ຄົນບໍ່ແຂງແຮງເນາະ ເຈົ້າ ຄົນບໍ່ແຂງແຮງ ເຮັດວຽກນະ ໄປຮັບຈ້າງນຳເຂົາກໍເຮັດບໍ່ທັນເຂົາ ບໍ່ທັນເຂົາ ເຮັດ ບໍ່ໄວຄືເຂົາ ເຈົ້າ ເຈົ້າ ແນວນັ້ນແຫຼະ ແລ້ວກໍຈະບໍ່ຈ້າງຕໍ່ເນາະ ເຈົ້າ ແນວນັ້ນວ່ານີ້ ແຕ່ວ່າໄປນະ ລາວເຄີຍໄປແມ່ນບໍ່? ມັນເຄີຍຢູ່ ແຕ່ວ່າຫຼາຍຄົນບໍ່ເອົາ ໄປກໍໄປຢູ່ ໄປຍ້ອນຢາກໄດ້ຫັ້ນແຫຼະ ເຂົ້າກິນກໍບໍ່ມີນີ້ ນີ້ເຂົ້າ ເຂົ້າຫຍັງຈັກໂລ? ເຂົ້າປຸຫັ້ນແຫຼະ ອັນນັ້ນ ເຂົ້າປຸ ເທົ່ານັ້ນແຫຼະ ມັນສອງເປົາແລ້ວເລີຍ ເຂົ້າເຈົ້ານີ້ ນີ້ເຂົ້າເຈົ້າ ຊື້ເຂົ້າເຈົ້າມາກິນ ເຈົ້າ ເຂົ້າເຈົ້າມັນ ຢ້ານມັນໝົດເຂົ້ານີ້ ແຕ່ເຊື່ອໄວ້ ຢ້ານຝົນຕົກ ຕົກ ມື້ນີ້ກໍຄືຊິຕົກນີ້ແຫຼະເນາະ ເຈົ້າ ຫຼັງຄາກໍຮົ່ວຢູ່ບໍ່ນີ້ ຝົນຕົກນີ້ນະ ເບິ່ງມັນຮົ່ວໝົດເລີຍ ກໍຊິຄ້າຍໆແດ່ ແຕ່ວ່າມັນຊິເຂົ້າທາງຂ້າງນີ້ເນາະ ເຈົ້າ ຖ້າຝົນແຮງກະ ເຈົ້າ ເຈົ້າ ຄືວ່າເຮັດວຽກເຮັດງານກໍເຮັດບໍ່ໄດ້ຄືໝູ່ ບໍ່ໄດ້ ບໍ່ໄດ້ຄືໝູ່ ບໍ່ທັນໝູ່ຫັ້ນນະ ໄດ້ແຕ່ເຮັດແບບເຮັດໄຮ່ເຮັດສວນ ວຽກຂອງຕົວເອງເນາະ ເຈົ້າ ເຈົ້າ ມັນຕົ້ນອີ່ຫຍັງກໍໄດ້ເຮັດຢູ່ບໍ່? ບໍ່ມີດິນ ບໍ່ມີດິນເຮັດມັນຕົ້ນ ເຈົ້າ ບໍ່ມີດິນ ເຈົ້ານະເປັນຄົນບ້ານນີ້ເລີຍບໍ່? ຄົນບ້ານນີ້ ພໍ່ແມ່ຫຍັງກໍບ້ານນີ້? ພໍ່ແມ່ຫັ້ນກໍມັນ ພໍ່ແມ່ ພໍ່ກໍຕາຍແລ້ວ ພໍ່ກໍຕາຍ ເຈົ້າ ມາ ຫຍັບມາຢູ່ໃກ້ໆກັນແດ່ ໄມຢູ່ນຳເຈົ້າ ຈັ່ງໄດ້ຍິນສຽງລາວນຳ ເຈົ້າ ເຈົ້າ ດຽວນີ້ພໍ່ແມ່ນັ້ນເສຍເບິດແລ້ວ? ແມ່ກໍຍັງ ມັນເຖົ້າ ແມ່ແຫຼະກໍຂຶ້ນຢູ່ນີ້ນະ ອັນນີ້ນີ້ແມ່ ເຈົ້າ ໂອ້ ເຖົ້າແຮງ ເອົາ ມັນຊວນເດີແມ່ເຖົ້າເດີ ແມ່ແຫຼະອັນນັ້ນ ພໍ່ກໍເສຍແລ້ວ ເຖົ້າແຮງນະ ຈັກປີລະອາຍຸນະ? ໂອ້ຍ ມັນໄດ້ 60 ປີຫັ້ນແຫຼະ ກວ່າແລ້ວ 60 ບໍ່ຕ່ຳກວ່າ 80 ແລ້ວ ນັ້ນບາງເທື່ອແຫຼະ ເຮົາກໍແບບວ່າອັນນັ້ນກໍບໍ່ໄດ້ ກໍບາງເທື່ອກໍ 80 ປີເທົ່ານັ້ນແຫຼະ ໝ່ອງ 80 80 ປາຍນີ້ແຫຼະ ລາວ ເຈົ້າ ເຖົ້າພັດ ຈັກຊິເຮັດແນວໃດເນາະ ແບບຈັກໜ້ອຍລາວກໍເຖົ້າແລ້ວ ບໍ່ແມ່ນຮອດ 40 ແລ້ວບໍ່ນີ້? 40 ນັ້ນແຫຼະ ອາຍຸວ່າສ່ຳນັ້ນແຫຼະ ອາຍຸ ໝ່ອງ 40 ພີ່ນ້ອງ ບໍ່ມີລູກບໍ່ມີເມຍຍາກ ບໍ່ມີລູກ ເອົາ ຊິເຮັດແນວໃດ? ບັດສົມມຸດວ່າບາດເຈັບບາດປ່ວຍມາ ບໍ່ໄດ້ມີໃຜເບິ່ງຊ້ຳ ບໍ່ມີໃຜເບິ່ງເລີຍ ຄັນວ່າຊິໃຫ້ແມ່ເບິ່ງ ແມ່ກໍເຖົ້າແລ້ວ ເຈົ້າ ແມ່ເບິ່ງລູກກໍບໍ່ໄດ້ ລູກເບິ່ງແມ່ກໍບໍ່ໄດ້ ບໍ່ແມ່ນວ່າເລື່ອງເມຍນີ້ ບໍ່ແມ່ນວ່າບໍ່ຢາກມີ ແຕ່ຢາກມີ ແຕ່ວ່າບໍ່ມີເງິນແຕ່ງ ບໍ່ມີເງິນແຕ່ງ ມີເງິນແຕ່ງແລ້ວ ຄືວ່າແລ້ວ ໃຜກໍບໍ່ຢາກມາຢູ່ນຳເນາະ ເຈົ້າ ເຈົ້າ ເຂົາເຈົ້າກໍບໍ່ຢາກມາທຸກ ເຈົ້າ ເຈົ້າ ແນວນັ້ນແຫຼະ ຄືວ່າແຫຼະ ບາງຄົນກໍດຸແທ້ດຸວ່າ ກໍຍັງບໍ່ມີເງິນເດ້ ບໍ່ມີເງິນ ຊື້ເຂົ້າຊື້ຫຍັງຕະຫຼອດ ນີ້ຄືເຮືອນເທິງນີ້ກັນ ເຮືອນນ້ອງອິດ ນ້ອງອິດຮູ້ບໍ່? ອັນນັ້ນລະກໍດຸຂະໜາດເນາະ ແຕ່ວ່າຫາ ມັນ ເຈົ້າ ເຈົ້າ ຄືວ່າຊື້ແຕ່ເຂົ້າຊື້ແຕ່ນ້ຳຕະຫຼອດ ອັນນີ້ລະຄືກັນ ແຕ່ວ່າໄປເຮັດງານເຂົ້າກໍໄດ້ຜູ້ໜຶ່ງ ບາງເທື່ອກໍ 20 ພັນ 30 ພັນ ຊິຂໍມັນຊື້ເຂົ້າກິໂລນີ້ແຫຼະ ຄືເຂົາໄປເຮັດວຽກນະ ໄດ້ມື້ລະແສນ ແສນຫ້າ ລາວໄປມື້ລະ 20 30 ໜຶ່ງ ແນວນັ້ນແຫຼະ ມັນໄດ້ສ່ຳນັ້ນ ກະແສນນີ້ບໍ່ວ່າໃຜຊິເອົາ ຄົນເປັນປອດແຫ້ງນີ້ ເຮັດໂດຍບໍ່ທັນໝູ່ ເຮັດແນວໃດ? ເຮັດບໍ່ທັນ ໃຜຊິເອົາ? ມານີ້ກໍວ່າຈັກເຮັດແນວໃດນີ້ ມັນ ໂອ້ ຢູ່ຜູ້ດຽວນັ້ນແຫຼະ ນອນຜູ້ດຽວ ນ້ຳກໍຕັກເອງ ໄປຕັກກໍຢູ່ໃສນ້ຳນີ້? ນ້ຳເຂົາຊ່ວຍຢູ່ບ້ານນັ້ນແຫຼະ ນ້ຳລວມໂຄງການບໍ່? ໂຄງການຊ່ວຍຫັ້ນ ໃຜແນ່ເນາະ ຕັກນ້ຳຕັກໃນ ຫາຢູ່ຫາກິນ ມີແຕ່ຜູ້ດຽວເບິດ ມື້ແລງຊິກິນເຂົ້າກັບຫຍັງນີ້? ບໍ່ໄດ້ກິນຫຍັງນີ້ ໂດມໄມ່ຈາງກະ ບໍ່ໄດ້ກິນຫຍັງ. ບໍ່ມີແນວກິນບໍ່? ຕົ້ມຕີນແມ່ຕາຍ. ບໍ່ມີ ແກະໂດມໄມ່ຈາງກະ ໂດຊາຍ. ໄດ້ເປັນ ຢູ່ຜູ້ດຽວ ຍາກ. ເຂົ້າກໍລຳບາກ ນີ້ ເຂົ້າເຈົ້າ ເຂົ້າໄຮ່ບໍ່ອັນນີ້ນະ? ເຈົ້າ. ກໍແຕ່ຢູ່ຜູ້ດຽວກໍບໍ່ເປືອງ. ອັນນີ້ຈັກໜ້ອຍຂ້ອຍແບ່ງເຂົ້າແບ່ງຫຍັງໃຫ້ເລັກໆນ້ອຍໆ ພໍໄດ້ຈຸນເຈືອລາວສອງສາມຄາບ. ອັນນີ້ກໍເຂົ້າມາຍ່າງເລາະເບິ່ງຊື່ໆ ບ້ານອັນນີ້ ບໍ່ໄດ້ຍ່າງມານີ້ຈັກເທື່ອ. ເຈົ້າ ເຈົ້າ. ບໍ່ໄດ້ເຫັນເຮືອນລາວ. ຖາມເຈົ້າວ່າ ລາວບໍ່ເຂົ້າໃຈພາສາລາວ ຫູກໍໜວກອີກເນາະ. ເຈົ້າ. ແຕ່ວ່າໜ້າຈະໜວກຂ້າງໜຶ່ງບໍ່ລາວນີ້? ສອງເບື້ອງເລີຍ. ລາວອ່ານປາກກໍບໍ່? ຄືພໍ່ກັບປີ້ກໍອ່ານປາກເອົາຄືກັນພີ່ນ້ອງ ບໍ່ໄດ້ຍິນເບິດສອງເບື້ອງ. ຕົ້ມເຂົ້າເຈົ້າ ເຮັດວຽກໃຫ້ກິນເທົ່ານີ້. ຄັນວ່າມີວຽກຫຍັງແດ່ກໍກິນເຂົ້າໜຽວ. ຍາກ ຈັກໜ້ອຍຝົນກໍຊິຕົກແລ້ວ. ມື້ນີ້ບໍ່ໄດ້ໄປໄຮ່ບໍ່? ມື້ນີ້ຫວາ? ແມ່ນ. ແມ່ປ້າໄປສະໄລຫັ້ນຫວາ? ມັນໄປໄຮ່. ໄປເນາະ. ເຈົ້າ. ມາແລ້ວ. ໄປຫາອະນາໄມຫັ້ນແຫຼະ ອະນາໄມຢູ່ຫຼັງພູຫັ້ນ. ແຖວນີ້ກໍບໍ່ມີດິນຈະເຮັດ ມັນຜູ້ດຽວ. ໄປຖາງໄປຫຍັງກໍແລ້ວເບິດແລ້ວບໍ່ໄຮ່? ມັນຈູດແລ້ວ. ຈູດແລ້ວເນາະ. ເຈົ້າ. ມັນກຽມຊິປູກບາດນີ້. ມັນຈະສັກເຂົ້ານີ້ແຫຼະ. ສັກເຂົ້າຍາກເນາະ ເຮັດຜູ້ດຽວເລີຍແມ່ນບໍ່? ອ້າວ ຍ່າງເຮັດຜູ້ດຽວແຫຼະ. ບໍ່ມີຜູ້ຊ່ອຍ. ຢູ່ແຖວພູ ຫຼັງພູນັ້ນແຫຼະ ໄປແຖວນີ້ກໍບໍ່ມີດິນ ໃຜຊິໃຫ້. ໄກບໍ່ເຮັດນະ? ໄກ ໂອ້ຍ ພໍແຮງ. ວ່າແລ້ວນີ້ ໄຮ່ຜູ້ໃດກໍຄົນໃນບ້ານນີ້ກໍຢູ່ຫຼັງພູພຸ້ນເບິດ ບໍ່ໄດ້ພີ່ນ້ອງ ຂ້າມໄປອີກນະ. ຍ່າງໄປແມ່ນບໍ່? ຍ່າງຢູ່. ເທື່ອຊິຮອດ ມັນເປັນຊົ່ວໂມງພຸ້ນບໍ່? ຊົ່ວໂມງພຸ້ນແຫຼະ 2 ຊົ່ວໂມງພຸ້ນແຫຼະ ຄ່ອຍຍ່າງພຸ້ນແຫຼະ ພະເສຫັ້ນ ພະເສຢູ່ພຸ້ນ ຢູ່ອັນນັ້ນ. ຂ້າມຫ້ວຍຂ້າມເຊໄປ. ເຈົ້າ ບາງເທື່ອກໍ ອັນນ່າ ເຈົ້າເຮັດໄຮ່ນະ ໄດ້ປີລະຈັກກະສອບ? ມີເບິ່ນດອກໝາກມາເຊ ມີເບິ່ນດອກໝາກມາ ມີຕະຊະໄລ ປະມານເບິ່ນມາເຊີງເປົາບໍ່ ແຕ່ແປດເປົາ ຫຼືວ່າບາດໂປນເປົາ. ແນວມັນຫົກເປົາ. ກຸ້ມຮອດບໍ່ເດືອນໜຶ່ງ? ຮອດຢູ່ຕິ? ແຕ່ເຕີ ບໍ່ກຸ້ມຫັ້ນແຫຼະ. ຕົກປີໜຶ່ງກໍ 12 ເປົາ. ມາໄດ້ແຕ່ເດືອນ ປີໜຶ່ງເປົາ ຫົກເປົາ ເອົາ ມັນບໍ່ໄດ້ກຸ້ມມັນແຫຼະ. ແຕ່ວ່າກໍໄຄແດ່ຢ່າງໜຶ່ງ ລາວຢູ່ຜູ້ດຽວກໍບໍ່ເປືອງເຂົ້າປານໃດເນາະ ມີແຕ່ກິນລາວ. ເຈົ້າ. ແຕ່ວ່າເຮັດວຽກເມື່ອຍໆກໍກິນຫຼາຍຢູ່ຄືກັນ. ເຈົ້າ ເຈົ້າ. ຄືເຂົາເຈົ້າໃຊ້ຊີວິດແບບນີ້ນະພີ່ນ້ອງ ມີເຂົ້າ ເຖິງຊິບໍ່ມີແນວຢູ່ແນວກິນກໍກິນເຂົ້າກໍໄດ້. ເຈົ້າ. ຂໍແຕ່ວ່າຢູ່ທ້ອງໃຫ້ມັນອີ່ມ ແຕ່ບໍ່ມີເຂົ້ານີ້ຢູ່ບໍ່ໄດ້ແມ່ນບໍ່? ຢູ່ບໍ່ໄດ້ລະ. ບໍ່ມີແຮງຢາກເຮັດວຽກເຮັດງານພີ່ນ້ອງເອີຍ. ໂອ້ຍ ເບິ່ງເຮືອນຊານບ້ານຊ່ອງ ບັດຍາມໜາວນີ້ກໍໜາວແຮງຂະໜາດນັ້ນເນາະ. ໜາວ. ບັດຍາມຝົນກໍປຽກອີກ. ຍາມຮ້ອນກໍຮ້ອນຂະໜາດໃດ ສັງກະສີ ຮ້ອນຂະໜາດ. ຄົບຊຸດເລີຍພີ່ນ້ອງ ຕາມລະດູການ. ໄປໄຮ່ໄປສວນກໍຍັງຍາກ ເຮັດຜູ້ດຽວນີ້ມັນກໍນານແລ້ວຢູ່ເນາະ. ເຈົ້າ. ເຮັດຜູ້ດຽວກໍວ່າຈັກເຮັດແນວໃດ ກໍເຮັດ ຄ່ອຍເຮັດນັ້ນແຫຼະ ຄັນບໍ່ໄດ້ເຮັດກໍມັນບໍ່ໄດ້ ໃຜຊິກິນຊິເອົາ ໃຜຊິໃຫ້ ເລື່ອງເຈັບເລື່ອງໄຂ້ກໍບໍ່ວ່າດອກ ແຕ່ວ່າຢາກຄອງມັນ ຢາກຂໍແຕ່ສ່ຳວ່າຢາກໄດ້ເຂົ້າກິນກໍພໍ ໃນເຂົ້າກິນກໍບໍ່ໄດ້. ຂໍແຕ່ມີເຂົ້າ. ບໍ່ມີເຂົ້າ ໝົດແຕ່ນັ້ນລະແລ້ວເລີຍ ເຂົ້າໝົດແຕ່ອັນນີ້ລະກິນເຂົ້າປູກ ໝົດເຂົ້າປູກນີ້. ເຂົ້າປູກກໍກິນບັດນີ້ ກິນ ຊິເອົາໃສມາປູກບັດນີ້ນະ? ກໍແບບວ່າແມ່ເຈົ້າລະດອຍນີ້. ມັນຕ້ອງເຂົ້າມັ່ງອີ່ຫຼີໃດ໋ພີ່ນ້ອງ ແຕ່ວ່າກິນເຂົ້າປູກຫັ້ນນະ. ປູກແລ້ວກໍນີ້ແຫຼະ ກິນ ຂອງກິນແລ້ວໂຕນີ້ແຫຼະ ມັນປູກແລ້ວໂຕນີ້ແຫຼະ ຍັງແຕ່ສອງເປົາ. ຍັງແຕ່ສອງເປົາ ຍັງແຕ່ໂຕປູກ ມັນຕ້ອງ ເຮົາຕ້ອງບໍ່ມີອີ່ຫຼີແລ້ວໄດ້ຈັ່ງກິນເຂົ້າປູກນີ້ ມັນຂະໝັ່ງແຮງນະເນາະ. ຂະໝັ່ງແຫຼະ ຢາກຂໍຢູ່ໃສແຫຼະ ລົດກໍບໍ່ມີ ກໍບໍ່ວ່າດອກລົດ. ຄືວ່າຢາກໄປເຮັດວຽກເຮັດງານຄືໝູ່ກະ ເຂົາກໍບໍ່ຈ້າງຊະ. ບໍ່ໄດ້ຈ້າງມັນ. ຍາກ ຄົນມັນ ຜູ້ນວດກໍຄົນຊົ່ວຫັ້ນ ຄົນຊົ່ວເປັນປອດແຫ້ງ ແລ້ວໃຜຊິເອົາ ເຮັດວຽກບໍ່ທັນ ບໍ່ໄດ້ຄືໝູ່ ຜູ້ໝູ່ມັນໄວ ໃຜຊິຈ້າງມັນ? ມີໃຜຈ້າງ? ຕັດສິນໃຈແບບໃດກໍ ມັນກໍພໍກະເທີນນັ້ນ ຢາກເຮັດຫຍັງກໍເຮັດບໍ່ໄດ້. ນັ້ນແຫຼະ ຈັກ ຄັນວ່າຢາກເອົາເມຍ ຢາກໄດ້ລູກກະບໍ່ມີໃຜເອົາ ເຮົາບໍ່ມີເງິນແຕ່ງເຂົາ ມັນກະເທີນໝົດທຸກຢ່າງຫັ້ນເນາະ. ເຈົ້າ ເຈົ້າ. ເຮັດວຽກກໍບໍ່ໄດ້ຄ່າແຮງເຕັມ ຄືເຂົາໄດ້ 100,000 150,000 ແລ້ວກໍບໍ່ໄດ້ຮອດເຄິ່ງໜຶ່ງແລ້ວເຈົ້າຊ້ຳ. ບໍ່ໄດ້ ບໍ່ໄດ້ເລີຍ. ມັນບໍ່ແຮງ. ບາດເຈັບບາດປ່ວຍນີ້ ເຈົ້າກໍໄປຫາໝໍຢູ່ບໍ່? ໄດ້ໄປຢູ່ບໍ່ ໄປຫາໝໍ? ກໍມີເງິນກໍມັນໄປ ບໍ່ມີເງິນກໍມື້ຕອນນັ້ນກໍຢູ່ເຮືອນນີ້ແຫຼະ. ທີ່ແທ້ນະ ຂ້ອຍຊິບອກ ຊຸເຈົ້າມີປຶ້ມສຳມະໂນຄົວຢູ່ບໍ່? ໄມ່ບໍ່ໄດ້ປຶ້ມນະ ປຶ້ມສຳມະໂນຄົວ ແຕ່ວ່າບໍ່ມີນະ. ບໍ່ມີ. ໄມ່ບໍ່ໄດ້. ມີຢູ່ບໍ່? ແຕ່ວ່າບໍ່ ແຕ່ວ່າບໍ່ ກໍແຈກມາໃນກໍຕອນຕະກອນຕະກີ້ ໃຫ້ເພິ່ນແປໃຫ້. ຕະກອນໄມ່ຕ້ອນບໍ່ແຈກ. ມີບໍ່? ບໍ່ມີ. ຄັນວ່າເຮົາບໍ່ມີປຶ້ມສຳມະໂນຄົວນີ້ຍາກໄດ໋. ອັນນັ້ນນະວ່າ ຄັນສົມມຸດວ່າເຈົ້າຫາເງິນໄດ້ ເຈົ້າໄປເຮັດປຶ້ມສຳມະໂນຄົວໄວ້ເດີ. ເຈົ້າ ເຈົ້າ. ຄືເຈົ້າມີສຳມະໂນຄົວແລ້ວ ເຈົ້າໄປຫາໝໍ ມັນບໍ່ໄດ້ເສຍຮອດເງິນສ່ຳໃດ. ເຈົ້າ. ບໍ່ໄດ້ຈ່າຍຈັກກີບເລີຍ. ເຈົ້າ ເຈົ້າ. ເຈົ້າກໍມີບໍ່ຢູ່ເຮືອນນັ້ນ? ໃບສຳມະໂນຄົວບໍ່? ເອີ ຂອງເຈົ້ານັ້ນ. ແບບຂອງເຮົານີ້ບໍ່? ເອີ. ເຮົາກໍມີ. ນັ້ນແຫຼະ ຄັນວ່າເຮົາມີມັນກໍງ່າຍຢ່າງໜຶ່ງ ໄປຫາໝົງຫາໝໍ ຄ່າຢາຄ່າຮັກສາອີ່ຫຍັງເຮົາບໍ່ໄດ້ຈ່າຍຊ້ຳ. ເຈົ້າ. ມັນເປັນທຶນເປັນໂຄງການເຂົາເຈົ້າຊ່ວຍເຫຼືອຫັ້ນແຫຼະ. ເຈົ້າ ເຈົ້າ. ເຮົາບໍ່ມີສຳມະໂນຄົວໄປນີ້ ໄປນີ້ໄດ້ຈ່າຍເຕັມເດ້. ເຈົ້າ. ນອກຈາກມາຂໍໃບອະນຸຍາດຈາກພໍ່ບ້ານ. ເຈົ້າ ເຈົ້າ. ເພິ່ນນະແນະນຳດອກ ຄັນເຮົາບໍ່ມີອີ່ຫຼີຫຼໍນະ ຄືເຮົາກໍມີປະສົບການດ້ານນີ້ ຄືບາງຄົນກໍມີສຳມະໂນຄົວ ບາງຄົນກໍບໍ່ມີ ທີ່ເຮົາພາໄປຫາໝໍກໍບາດເຈັບບາດປ່ວຍມາມັນຍາກ ບໍ່ມີໃຜເບິ່ງເລີຍອີກແມ່ນບໍ່? ບໍ່ມີໃຜເບິ່ງ. ໂອ້ຍ. ແຕ່ວ່ານີ້ເຮົາໄປ ແຕ່ວ່າເຈົ້າມາ ເຮົາກໍຮ້ອງໃຫ້ມາເມືອ ແຕ່ນັ້ນນີ້ກໍໄປຫຼິ້ນ ຫຼິ້ນໄປໃນບ້ານ. ເອີ ໄປຢູ່ໃນບ້ານຫັ້ນແຫຼະ ໄປຫຼິ້ນຢູ່ໃນບ້ານ. ນີ້ເຈັບໄຂ້ນີ້ ແຕ່ວ່າດຽວນີ້ ມື້ນັ້ນນະເຈັບ ນັ້ນເຈັບຢູ່ທ້ອງ ເຈັບຍ້ອນຈັກເປັນແນວໃດ ແຕ່ວ່າໄປໂຮງໝໍກໍບໍ່ມີເງິນ ຊິເຮັດແນວໃດ? ເອົ້າ ກໍມີເງິນໄຄດອກ ແຕ່ວ່າໄປຫາອັນນັ້ນ ໄປຫາຈັກແນວໃດ ເຂົາວ່າມັນຫາພໍມາ ຢາພໍພົນລະເມືອງນີ້ແຫຼະ ຢາພົນລະເມືອງ ເຈັບຢູ່ທ້ອງ. ໝໍນຳຕາມບ້ານນີ້ເນາະ. ເຈົ້າ ໝໍຕາມບ້ານນີ້ ໃຜຊິຮູ້ຫາກຢາຫັ້ນ ແຕ່ວ່າຂໍໃຫ້ມັນໄປເອົາໃຫ້. ເຮັດຢູ່ເຮັດກິນນີ້ກໍເຮັດຢູ່ໃນເຮືອນນີ້ເລີຍບໍ່? ແມ່ຕາຈານນີ້ຫະ ມັນເຮັດຢູ່ເຮືອນນີ້ແຫຼະ. ສັງກະສີນີ້ດຳ ນີ້ດຳຍ້ອນຄວັນແລ້ວເນາະນີ້. ເອີ ເຈົ້າ. ຄັນວ່າເປັນແບບນີ້ ເຮັດອັນນັ້ນຢູ່ລຸ່ມຊິບໍ່ດີກວ່າບໍ່? ດັງຟືນດັງໄຟຢູ່ລຸ່ມຊິບໍ່ດີກວ່າບໍ່? ບໍ່ ແບບວ່າຢູ່ລຸ່ມຫັ້ນບໍ່? ແມ່ນ. ມັນບໍ່ໄດ້ ເຫັນບໍ່? ມັນຍາກຫວາ? ຍາກ. ດຽວນີ້ຢ້ານແບບ ຄືສົມມຸດວ່າເຮົາບໍ່ຢູ່ ຄືສົມມຸດວ່າລາວໄປບາດນີ້ ບັດຟືນໄຟມັນລາມມາ ມັນຍາກເນາະ. ຍາກ. ຢ້ານ. ຍາກ. ນີ້ຄືເຮືອນອັນນີ້ ຂ້ອຍກໍ ໂອ້ ເວົ້າເປັນ 10 ເທື່ອພຸ້ນແຫຼະ ບອກລາວ. ເຈົ້າ. ທີ່ຈົນໄປດັງຢູ່ລຸ່ມ. ເອີ. ເບິ່ງເຮືອນລາວຫຼັງນ້ອຍໆໜຶ່ງເນາະ ເຈົ້າເຫັນ? ເຈົ້າ ເຈົ້າ. ດົ້ນຟືນນະກໍເຄິ່ງເຮືອນລະ. ຢ້ານນະ ໄວ້ຟືນຢູ່ລຸ່ມມັນກໍຢ້ານຄືກັນ ຢ້ານມັນໄໝ້ ໄຟໄໝ້ໝົດເລີຍ ບໍ່ມີຫຍັງ. ເອົາບໍ່ທັນ. ອີ່ຫຍັງທີ່ວ່າເຮົາຄາດບໍ່ເຖິງນະພີ່ນ້ອງ. ເຈົ້າ. ເອົາ ບັດນີ້ນະ ຢູ່ດີມີແຮງເດີ. ເຈົ້າ. ດຽວຂ້ອຍໄປກ່ອນເດີ. ເຈົ້າ ເຈົ້າ. ຢູ່ດີມີແຮງ ສຸຂະພາບແຂງແຮງ. ເຈົ້າ ເຈົ້າ. ໄປ ດຽວໄປເອົາເຂົ້ານຳຂ້ອຍໄປ ຊິແບ່ງເຂົ້າໃຫ້ໜ້ອຍໜຶ່ງ. ປ້າ ປ້າ ມາ ໄປ ເຂົ້າໃໝ່ນະ. ເອີ ມາ ຂ້ອຍຕິດໃສ່ເຈົ້ານີ້ກໍໄດ້. ປ້າ ມັນເຕັດເລີ່ມ ເບິ່ງ ເຕັດ ເບິ່ງ ເພີ່ມມານີ້. ເອີ ປ້າ ເບິ່ງ ໄປ ດຽວຊິແບ່ງເຂົ້າໃຫ້ລາວໄດ້ກິນເລັກໆນ້ອຍໆ ພີ່ນ້ອງ. ອັນນີ້ກໍເປັນແມ່ລາວ ກໍເຖົ້າແຮງແລ້ວ. ລົດເຮົາຈອດໄກເຕີບເດ້ພີ່ນ້ອງ ເຮືອນລາວຢູ່ພຸ້ນ ແຈພຸ້ນ. ໄປ ດຽວແບ່ງເຂົ້າໃຫ້ໄວ້ກິນເລັກໆນ້ອຍໆ. ຢູ່ຜູ້ດຽວກໍໜ້າຈະບໍ່ເປືອງປານໃດດອກເຂົ້າ ແຕ່ວ່າຖ້າມັນບໍ່ມີກໍຈະບໍ່ມີແຮງເຮັດວຽກເຮັດງານນັ້ນແຫຼະ. ເຂົ້າກໍຊິເບິດ ກິນເຂົ້າປູກຫັ້ນລະພີ່ນ້ອງ ຄືຊະວ່າຂະໝັງແຮງ. ຕັກເຂົ້າແບ່ງລາວຈັກ 5 ກິໂລໃຫ້ລາວໄປໄວ້ກິນ. ເຄື່ອງຂອງນີ້ກໍຈາກແມ່ເມກພີ່ນ້ອງ ແລ້ວກໍກ່ອງນີ້ກໍຖືວ່າເປັນຕົວເລືອກທີ່ດີ ແລະ ໄດ້ຝົນນີ້ຕົກກໍ ເຮົາກໍບໍ່ໄດ້ຫ່ວງອີ່ຫຍັງຫຼາຍນະ. ອ່ະ ເຂົ້ານີ້ເອົາໄວ້ກິນ. ດຽວຢ່າຟ້າວ ດຽວຂ້ອຍເອົາໝີ່ໃຫ້. ມາຢູ່ຟາກພີ້ກໍໄດ້ ດຽວຂ້ອຍແບ່ງໝີ່ໃຫ້ເລັກໆນ້ອຍໆ. ໂອ້ ໝີ່ໃຫ້ໄປໜ່ວຍໜຶ່ງພີ່ນ້ອງ ນີ້ ຈະເອົາໄດ້ເລີຍ. ເອົາໄປຕົ້ມກິນເດີ. ເຈົ້າ ມື້ນີ້ຢູ່ດີມີແຮງເດີ. ເຈົ້າ ເອົາ ຂອບຄຸນຂອບໃຈທາງຜູ້ໃຫຍ່ໃຈດີເພິ່ນແດ່. ຕົ້ມມາຕົວນີ້ແລ້ວຕົ້ມເລີຍຢູ່ ເອົາຕົ້ມກິນເລີຍ. ມີເຂົ້າໄປກໍໄປຕົ້ມເລີຍ. ເອົາ ດຽວມື້ໜ້າເຂົ້າມາແລ້ວຊິໄປຈອບຫາໃໝ່ເດີ. ເຈົ້າ ເອົາ ໂອເຄ ແບ່ງເຄື່ອງໃຫ້ລາວເລັກນ້ອຍພີ່ນ້ອງ ພໍລາວໄດ້ກິນ. ກໍກຸ້ມ ໂອ້ ກໍຫຼາຍມື້ໄດ໋ພີ່ນ້ອງ ລາວກໍຢູ່ຄົນດຽວມັນກໍບໍ່ເປືອງປານໃດ. ກໍເລື່ອງເຮັດໃຫ້ເມຍນະ ຢາກໄດ້ຢູ່ແລ້ວ ເພາະວ່າບາດເຈັບບາດປ່ວຍມັນບໍ່ມີໃຜເບິ່ງ ຄືແບບນີ້ແຫຼະພີ່ນ້ອງ. ບາດເຖົ້າບາດແກ່ມາກໍແຮ່ງຍາກ ບໍ່ມີລູກລ້ຽງ. ແຕ່ວ່າຄັນຊິມີກໍ ມັນກໍບໍ່ມີໃຜເອົາພີ່ນ້ອງ ເຮົາບໍ່ມີເງິນຄືວ່າແຫຼະ. ຈັກຊິເອົາເງິນໃສມາແຕ່ງ ເຂົາຢາກໄດ້ແຕ່ລ້ານດຽວ ແລ້ວກໍຍັງບໍ່ມີໃຫ້. ເມຍຄົນເກົ່ານັ້ນກໍເມືອເຮືອນຄືນພີ່ນ້ອງ. ອັນນີ້ເຄື່ອງຂອງທີ່ເຮົາມາແຈກຢາຍທຸກຄົນນີ້ກໍຈາກທີມງານແມ່ເມກພີ່ນ້ອງ. ຕ້ອງຂໍຂອບຄຸນຂອບໃຈທາງຜູ້ໃຫຍ່ໃຈດີ ແລະກໍທ່ານຜູ້ຊົມທຸກໆທ່ານທີ່ເບິ່ງຈົນຈົບຄລິບເນາະພີ່ນ້ອງ. ຜິດພາດປະການໃດກໍພີ່ກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້. ຖືກໃຈກໍຝາກໄລ ຝາກແຊ ຝາກຕິດຕາມໃຫ້ກະປີແດ່ເດີພີ່ນ້ອງ. ດຽວພໍ້ກັນໃນຄລິບໜ້າ. ສຳລັບຄລິບນີ້ກະປີຊິຂໍໂຕໄປກ່ອນພີ່ນ້ອງ. ບາຍບາຍ.